ກັບສະບາຍດີພີ່ນ້ອງ ມື້ນີ້ເຮົາຊິມາສັບໜໍ່ໄມ້. ມາເດີ ມາເດີພີ່ນ້ອງ ສັບໜໍ່ໄມ້ເດີ. ຫາໜໍ່ໄມ້ໄລ່ຊິໄດ້ບໍ່ເດ? ຄວາຍກິນເບິດແລ້ວຈັກ ແຕ່ມັນຊິໄລ່ບໍ່ຈັກເດ້ ໜໍ່ໄມ້ໄລ່ກັນ. ເບິ່ງໜໍ່ໄມ້ສັງໄພກ່ອນ ມີບໍ່? ເບິດແລ້ວພີ່ນ້ອງເອີຍ ບໍ່ມີຊ້ຳໜໍ່ໄມ້ສັງໄພ. ໄປເບິ່ງກໍໃໝ່ ມາເບິ່ງໄມ້ໄລ່ກ່ອນ ເບິ່ງໄມ້ໄລ່ ມີບໍ່ເດ? ງົວຄວາຍກິນເບິດແລ້ວຈັກ. ໂອ້ ບໍ່ມີ ງົວເຮົາກິນເບິດແລ້ວນີ້ ເຫຼືອແຕ່ອັນໜ້ອຍ ແລະອັນໜຶ່ງເລີຍ ໜໍ່ໄມ້ໄລ່ ເຫັນຢູ່ພີ່ນ້ອງເອີຍ ເຫັນອັນໜຶ່ງ ມັນເຫຼືອງົວຄວາຍກິນເບິດແລ້ວ. ຂ້າງນີ້ກໍບໍ່ມີ ນີ້ ງົວກິນໄປແລ້ວ ບ່ອນຄວາຍມັນນອນນີ້ ທັງງົວທັງຄວາຍ ເບິ່ງກ່ອນ. ເບິ່ງ ເຂົ້າໄປເບິ່ງທາງໃນ ເບິ່ງທາງໃນກ່ອນພີ່ນ້ອງ. ໂອ້ຍ ມີຢູ່ ມີຢູ່ ນີ້ພີ່ນ້ອງ ໜໍ່ໄມ້ໄລ່ນີ້ ຕັ້ງ ຕຽມແລ່ນເດີ ໜໍ່ໄມ້ໄລ່ເດີພີ່ນ້ອງເດີ. ເອົາກໍດຽວນີ້ພໍແລ້ວ ມັນບໍ່ໃຫຍ່ເດ້ ແກ່ເດ້. ໄດ້ອັນໜຶ່ງ ແກ່ແລ້ວ. ເກີຍ ແກ່ພີ່ນ້ອງ. ໂອ້ຍ ແມ່ງ ບໍ່ໄດ້ມາຫາມັນ. ນີ້ ຫຼາຍ ໂອ້ຍ ຍຸງຫຼາຍ ພີ່ນ້ອງ. ອັນນີ້ກໍແມ່ນ ເອີ ພຽງອັນໜຶ່ງ. ໄລ່ ແກງໜໍ່ໄມ້ໄລ່ ເບິດແລ້ວບໍ່? ໂອ້ໂຫ ໄປເອົາຂ້າງ ຂ້າງນັ້ນກໍມີ. ໄດ້ໜໍ່ໄມ້ໄລ່ສີ່ຫ້າອັນ ດຽວໄປຫາໜໍ່ໄມ້ບົງອີກພີ່ນ້ອງ ດຽວຖ້າລຸ້ນໄປນຳກັນ. ເອົາລະພີ່ນ້ອງ ມາຮອດກໍໜໍ່ໄມ້ບົງເລີຍ ເຮົາເອົາສຽມມາ ເພາະເພິ່ນຕົວນັ້ນ ຜ້າພັນເອົາກໍໄດ້. ສຽມກໍຖື ສຽມກໍຖື ໂອ້ ອ່ອນໆເລີຍ ຕີ ອ່ອນຄັກ ສຽມໄປຖືພີ່ນ້ອງເອີຍ. ນີ້ອັນໜຶ່ງ ນ້ອຍ ເຂົາເອົາເບິດແລ້ວພີ່ນ້ອງເອີຍ ເຫຼືອແຕ່ຕົວນ້ອຍໆ ເຫຼືອແຕ່ຕົວບໍ່ແຊບເວີຍເຮົາ ເຂົາມາຫາລັກເອົາເບິດແລ້ວ. ນີ້ ເຫຼືອແຕ່ບໍ່ແຊບ. ໄມ້ບົງກໍບໍ່ມີພີ່ນ້ອງເອີຍ ຕັດພາບໄປຕອນ ເຂົາເອົາເບິດເລີຍ ແກງສ່ຳນີ້ແຫຼະ ໄດ້ບໍ່ຫຼາຍ ສ່ຳນີ້ກິນບໍ່ເບິດເລີຍພີ່ນ້ອງເອີຍ ແກງຫຼາຍກໍເຕັມໝໍ້ຖິ້ມຄືເກົ່າ. ພໍແລ້ວພີ່ນ້ອງ ສ່ຳພໍກິນລະຢາ. ໂອ້ຍ ບໍ່ມີແລ້ວ ອອກໄປ ພໍ ເດ້ໆ ບັດນີ້ລົງທາງ. ເບິ່ງກ່ອນດີກວ່າ ໜ້ອຍບໍ່ ເຂົາຫັກເອົາເບິດອັນໃຫຍ່ ເຫຼືອແຕ່ອັນນ້ອຍໆໄວ້ເຮົາກິນ. ເຈົ້າຂອງນາກິນອັນນ້ອຍ. ໄປອອກພີ່ນ້ອງບັດນີ້ ໝຸ່ນປ່າໝຸ່ນດອນ ຫາໜໍ່ໄມ້. ເກີຍ ອອກມາແລ້ວຮຽບຮ້ອຍພີ່ນ້ອງ. ພີ່ນ້ອງຜູ້ໃດສົນໃຈຖ່ານ ສັ່ງໄດ້ເດີ ຂ້ອຍເຜົາຖ່ານ ກຳລັງຊິອັດ ເຕົານ້ອຍໆ ຄວັນກໍບໍ່ຫຼາຍດອກ ສາມສີ່ສອບນີ້ແຫຼະ ມັນໄດ້ ຄັນທົດພໍເທື່ອຢູ່. ບັນຍາກາດຕອນແລງ ມາແຕ່ຫາໜໍ່ໄມ້ ເມື່ອທ່ຽງ. ເອົາລະພີ່ນ້ອງເອີຍ ສ່ຳນີ້ແຫຼະ ຖ້າເບິ່ງຄລິບໜ້າເດີ ຝາກກົດໄລ ກົດແຊ ກົດຕິດຕາມກັນເດີ.